ສະໜັບສະໜູນໂດຍ ນ້ຳດື່ມຫົວເສືອ. ແຈ້ງປິດການສັນຈອນຊົ່ວຄາວ ຖະໜົນເສດຖາທິລາດ ແຕ່ສີ່ແຍກວັດອິນແປງ ຫາໄຟແດງສຳນັກງານປະທານປະເທດ 7 ວັນ ເພື່ອຕັດຮອນກິ່ງງ່າຕົ້ນໄມ້. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ອອກແຈ້ງການເລກທີ 4510/ຍທຂນວ ລົງວັນທີ 11 ມິຖຸນາ 2025 ເຖິງບັນດາພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ຜູ້ປະກອບການຕ່າງໆ, ນັກຂັບຂີ່ ແລະ ຜູ້ນຳໃຊ້ລົດໃຊ້ຖະໜົນ ເລື່ອງການປິດການສັນຈອນຊົ່ວຄາວ ຖະໜົນເສດຖາທິລາດ ແຕ່ສີ່ແຍກວັດອິນແປງ ຫາໄຟແດງສຳນັກງານປະທານປະເທດ ໄລຍະທາງ 980 ແມັດ. ການປິດກຳນົດເວລາ 7 ວັນ ເລີ່ມແຕ່ວັນທີ 13 ຫາວັນທີ 19 ມິຖຸນາ 2025 ຊ່ວງເຊົ້າ ເວລາ 8 ໂມງ 30 ນາທີ ຫາ 12 ໂມງ, ຊ່ວງບ່າຍ ເວລາ 13 ໂມງ 30 ນາທີ ຫາ 16 ໂມງ 30 ນາທີ. ທັງນີ້ກໍເນື່ອງຈາກມີການກໍ່ສ້າງ ແລະ ຂະຫຍາຍໜ້າທາງຖະໜົນເສດຖາທິລາດ ໄດ້ມີການລົບກວນຕົ້ນໄມ້ຢູ່ລຽບຕາມແຄມທາງ, ເຊິ່ງຕົ້ນໄມ້ດັ່ງກ່າວເປັນຕົ້ນໄມ້ທີ່ມີອາຍຸຫຼາຍສິບປີ ແລະ ຂະໜາດໃຫຍ່ສູງ, ອາດຈະມີຄວາມສ່ຽງລົ້ມໃນລະດູຝົນ. ເພື່ອເປັນການປ້ອງກັນຄວາມປອດໄພ ແລະ ອຸບັດເຫດທີ່ອາດຈະເກີດຂຶ້ນ, ຈຶ່ງຈຳເປັນຕ້ອງໄດ້ມີການຕັດຮອນກິ່ງງ່າຂອງຕົ້ນໄມ້ ຈຳນວນ 61 ຕົ້ນ ໃນຊ່ວງວັນ ແລະ ເວລາທີ່ໄດ້ກ່າວມາຂ້າງເທິງນັ້ນ. ຖ້າທ່ານໃດມີຈຸດປະສົງຈະເດີນທາງຜ່ານ ຫຼື ມີແຜນດຳເນີນທຸລະກິດ, ກິດຈະກຳຕ່າງໆໃນເຂດດັ່ງກ່າວ, ແມ່ນໃຫ້ເຂົ້າອອກຖືກຕ້ອງຕາມໂມງເວລາທີ່ອະນຸຍາດ ແລະ ຂໍແນະນຳໃຫ້ເວັ້ນໄປນຳໃຊ້ເສັ້ນທາງແຄມຂອງ ຫຼື ຖະໜົນເຈົ້າອະນຸວົງ, ຖະໜົນເຈົ້າຟ້າງຸ່ມ ແລະ ຖະໜົນສາມແສນໄທແທນ. ສຳລັບຜູ້ທີ່ພັກອາໄສ, ທຸລະກິດຮ້ານຂາຍເຄື່ອງ ແລະ ເຮືອນພັກໂຮງແຮມຕ່າງໆ ທີ່ຢູ່ລຽບຕາມແຄມຖະໜົນເສດຖາທິລາດ ແມ່ນໃຫ້ນຳໃຊ້ເສັ້ນທາງຮ່ອມຕ່າງໆ ທີ່ຕັດຜ່ານຖະໜົນເສດຖາທິລາດ. ສະນັ້ນ, ຈຶ່ງຂໍຄວາມຮ່ວມມືນຳປະຊາຊົນຜູ້ນຳໃຊ້ລົດໃຊ້ຖະໜົນ ຈົ່ງມີຄວາມລະມັດລະວັງການຂັບຂີ່ໃນເຂດກໍ່ສ້າງດັ່ງກ່າວ. ມອບໃຫ້ໂຄງການປະສານສົມທົບກັບຫ້ອງການໂຍທາທິການ ແລະ ຂົນສົ່ງເມືອງ, ຫ້ອງການຈະລາຈອນເມືອງ, ອຳນາດການປົກຄອງເມືອງ, ບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ໂຄສະນາເຜີຍແຜ່ ເພື່ອອຳນວຍຄວາມສະດວກໃນການຈັດຕັ້ງປະຕິບັດໃຫ້ສຳເລັດຕາມແຜນການ. ດັ່ງນັ້ນ, ຈຶ່ງແຈ້ງມາຍັງບັນດາທ່ານ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອຊາບ ແລະ ໃຫ້ຄວາມຮ່ວມມືດ້ວຍ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາໃສໆ ແວວຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.